ນີ້ນາງຈະມາເຮັດສົ້ມຜັກກະຫຼ່ຳໃສ່ເອັນຂາງົວ. ວ່າມື້ກ່ອນນີ້ໄປຍ່າງຮ້ານຄົນແມັກເນາະ ກໍເລີຍໄປພໍ້ຂາງົວຢູ່ໃນຕູ້. ຮ້ານແມັກເຂົາກໍຈະຂາຍແບບ ອັນນີ້ກໍຈະເປັນໝາກກ້ວຍ, ກ້ວຍນີ້ເອົາມາໜຶ້ງກິນ ຖ້າມັນເຫຼືອງໆ ແລ້ວມາໜຶ້ງກິນ. ເຂົາຈະຂາຍຜັກ ໝາກອຶ ເຂົ້າຕ່າງໆ ຈະເປັນເຂົ້າປະເທດເຂົາເຈົ້າເນາະ. ກໍຈະມີປາ, ປານີ້ກໍຂາຍຫຼາຍໆຊະນິດເລີຍ, ມີກຸ້ງ ມີຫອຍກໍມີຄືກັນ, ມີປາໝຶກ ມີປູ. ນາງກໍເບິ່ງໄປເບິ່ງໄປເນາະ. ອັນນີ້ກໍຈະເປັນປາໝຶກ ໜວດປາໝຶກຫັ້ນນະ ໂຕໃຫຍ່ໆຫັ້ນນະ. ວ່ານາງກໍບໍ່ເຄີຍຊື້ມາກິນຈັກເທື່ອ. ນາງກໍຍ່າງເລາະເບິ່ງໄປເລື້ອຍໆເນາະ ຈົນໄປເຫັນສະດຸດຕາກໍຄືຂາງົວ. ດົນໆແລ້ວບໍ່ໄດ້ມາຮ້ານນີ້. ແຕ່ກີ້ເຂົາເຈົ້າກໍຈະເອົາໃສ່ຢູ່ໃນຊ່ອງແຊ່ແຂງ, ແຕ່ຕອນນີ້ເຂົາເຈົ້າເອົາມາວາງຂາຍແບບນີ້ເລີຍ. ນາງເຫັນນາງກໍສັ່ງເອົາຂາໜຶ່ງ, ເຂົາເຈົ້າຕັດຮຽບຮ້ອຍ. ນາງກໍໄປຮ້ານອີກຮ້ານໜຶ່ງ ເປັນຮ້ານເມການະ ໄປຊື້ຫົວກະຫຼ່ຳປີ ແລະ ຜັກຫອມບົ່ວ. ຮ້ານນີ້ລາຄາຖືກ ນາງກໍເລີຍມາຊື້ຢູ່ຮ້ານນີ້. ຫຼັງຈາກທີ່ກັບມາຈາກຕະຫຼາດແລ້ວ ນາງກໍມາເບິ່ງເນາະ. ອັນນີ້ຈະເປັນຂາງົວທີ່ຊື້ມາ ເຂົາເຈົ້າກໍຕັດແບບນີ້ເລີຍ. ແຕ່ວ່າມີຂົນດຳໆຢູ່ ນາງກໍເລີຍເອົາມາເຜົາແບບນີ້. ນາງເອົາມາເຜົາເລີຍເນາະ. ຢູ່ເມືອງນອກເມືອງນາບໍ່ມີເຕົາຖ່ານ ນາງກໍໃຊ້ເຕົາແກັສແບບນີ້ເລີຍ ເຜົາເລີຍ. ແຕ່ວ່າມື້ນີ້ຝົນຕົກ ຄົນຈະບໍ່ອອກມານອກເຮືອນເນາະ ເຂົາເຈົ້າກໍຈະບໍ່ຂິວປານໃດ. ນາງກໍມີເວລາເຜົາ. ຖ້າຫາກວ່າແດດອອກຫຼາຍ ເພື່ອນບ້ານກໍຈະອອກມາຢູ່ນອກເຮືອນ. ຖ້າເຂົາເຈົ້າໄດ້ກິ່ນແນວທີ່ເປັນໄໝ້ໆ ແບບໜັງແບບນີ້ນະ ເຈົ້າອາດຈະບໍ່ມັກຫັ້ນນະ. ນາງກໍເລີຍມາເຜົາຍາມຝົນຕົກ ດີທີ່ສຸດ ອາກາດດີທີ່ສຸດແລ້ວ. ຫຼັງຈາກທີ່ນາງເຜົາແລ້ວ ນາງກະ ແລະນີ້ກໍຄືນາງເຜົາແລ້ວໆ ໜ້າຕາກໍຊິອອກມາປະມານນີ້. ແລ້ວນາງກໍຈະເອົາໄປທຳຄວາມສະອາດ ເອົາໄປແຊ່ນ້ຳໄວ້ກ່ອນປະມານ 10 ນາທີ ແລ້ວນາງກໍຈະເອົາມີດນ້ອຍໆເນາະ ມາແຊະໆອອກ ຫຼືວ່າມາຂູດທຳຄວາມສະອາດບ່ອນທີ່ໄໝ້ໆອອກໃຫ້ເບິດເລີຍ. ຄັນວ່າບໍ່ອອກເບິດ ອາດຈະຂົມໄດ້ເນາະ. ນາງກໍທຳຄວາມສະອາດໄປເລື້ອຍໆ ຈົນເບິດຂາງົວທີ່ເຮົາເຜົາມາ. ຈາກທີ່ນາງຂູດຂາງົວ ແລະ ທຳຄວາມສະອາດຮຽບຮ້ອຍແລ້ວ ນາງກໍຈະເອົາມາຕົ້ມ ເອົານ້ຳໃສ່ໝໍ້ ແລະ ເອົາຂາງົວທີ່ທຳຄວາມສະອາດແລ້ວລົງໄປ ແລ້ວເອົາເກືອໃສ່ໜ້ອຍໜຶ່ງ ແລ້ວເອົາໄປຄ້າງໄຟ ຕົ້ມໃຫ້ຂາງົວເປື່ອຍໆ ແລ້ວຈຶ່ງເອົາມາຄັ້ນສົ້ມຜັກ. ລະຫວ່າງທີ່ຖ້າຂາງົວເປື່ອຍ ນາງກໍມາຊອຍຜັກກະຫຼ່ຳ ໂຮຍເກືອໄວ້ຖ້າ ກໍແຊ່ເກືອໄປປະມານຊົ່ວໂມງໜຶ່ງ 30 ນາທີກໍໄດ້ ແຕ່ວ່າສັງເກດເບິ່ງຈົນຜັກອ່ອນ. ລະຫວ່າງທີ່ຖ້າຜັກອ່ອນ ນາງກໍມາຕົ້ມນ້ຳເຂົ້າ ເພື່ອທີ່ຈະເອົາໄປໃສ່ສົ້ມຜັກເນາະ. ໃນລະຫວ່າງທີ່ລໍຖ້ານ້ຳຕົ້ມເຢັນ ນາງກໍມາຕັດຜັກຫອມບົ່ວໃຫ້ເປັນຕອນແບບນີ້ ແລ້ວເອົາເກືອໂຮຍໆ ແຊ່ນ້ຳເກືອໄວ້ ເພື່ອຈະໃຫ້ຜັກຫອມອ່ອນໂຕລົງ. ເຮັດແບບດຽວກັບຜັກກະຫຼ່ຳເລີຍ ແຊ່ໄປຈົນກວ່າຜັກຈະອ່ອນ. ເອົາຜັກມາແຊ່ເກືອ ເຮົາສາມາດໃສ່ເກືອສ່ຳໃດກໍໄດ້ ແລ້ວແຕ່ຕາມໃຈມັກ ໄປຫຼາຍໆໂລດ ແລ້ວແຊ່ໄປຈົນກວ່າຜັກຈະອ່ອນ. ຫຼັງຈາກຜັກທຸກຢ່າງອ່ອນດີ ນາງກໍມາແກະຂາງົວອອກຈາກກະດູກ ແຕ່ວ່າລືມຖ່າຍວິດີໂອ ກໍຕັດມາຊ່ວງຄັ້ນຜັກຫອມ. ເອົານ້ຳເກືອອອກກ່ອນ ແລ້ວເອົາໄປລ້າງ ລ້າງທຳຄວາມສະອາດ ຫຼາຍນ້ຳເດີ ສາມສີ່ນ້ຳ ນ້ຳເກືອທີ່ເຮົາແຊ່ໄວ້ອອກໃຫ້ເບິດເລີຍ. ແລ້ວນາງກໍມາຄັ້ນຜັກກະຫຼ່ຳຕໍ່. ຜັກກະຫຼ່ຳນີ້ກໍເຮັດແບບດຽວກັນ ສັງເກດເບິ່ງ ຖ້າຜັກທີ່ເຮົາໄດ້ແລ້ວ ໃຊ້ການໄດ້ແລ້ວ ຖ້າເຮົາບີບໆລົງແບບນີ້ຈະບໍ່ແຕກ ຖືວ່າໃຊ້ໄດ້ແລ້ວ. ນາງກໍຈະມາຄັ້ນໆແບບນີ້ ໃຫ້ນ້ຳເກືອອອກມາກ່ອນ ແລ້ວນາງກໍຈະລ້າງທຳຄວາມສະອາດປະມານສີ່ຫ້ານ້ຳ ກວ່ານ້ຳເກືອຈະອອກຈາກຜັກໃຫ້ເບິດເລີຍ. ຍາມລ້າງໄປກໍໃຫ້ຊີມເບິ່ງ ຫາກວ່າຜັກຍັງເຄັມຢູ່ກໍໃຫ້ລ້າງຕໍ່ໄປ ຈົນວ່າຜັກເຊົາເຄັມ. ຫຼັງຈາກນັ້ນກໍຈະມາຕອງນ້ຳຕົ້ມເຂົ້າ ນາງຕົ້ມໄວ້ມັນເຢັນແລ້ວ ກໍຈະມາຕອງແບບເອົາຕອງປາແດກຫັ້ນມາຕອງອອກ ເອົາເຂົ້າອອກເບິດເລີຍ ເພາະວ່ານາງຫັ້ນບໍ່ມັກເຂົ້າ ໄດ້ແຕ່ນ້ຳຊື່ໆ. ແລ້ວນາງກໍຈະມາປຸງດ້ວຍເກືອໃສ່ໜຶ່ງບ່ວງ ໃສ່ໜຶ່ງບ່ວງກ່ອນ ນາງກໍຈະເອົາແປ້ງນົວໃສ່ໜ້ອຍໜຶ່ງ ຜູ້ໃດມັກນົວກໍໃສ່ຫຼາຍກໍໄດ້ ບໍ່ເປັນຫຍັງ ບໍ່ເນົ່າ. ຈາກທີ່ປຸງສອງຢ່າງ ໃສ່ນ້ຳເຂົ້າໝວກແລ້ວ ນາງກໍຄົນໆຈັກໜ່ອຍໃຫ້ເກືອລະລາຍກ່ອນ ແລ້ວນາງກໍຈະເອົາຜັກຫອມທີ່ນາງລ້າງໄວ້ບໍ່ມີເກືອແລ້ວ ລົງມາໃສ່ນ້ຳທີ່ເຮົາປຸງເມື່ອກີ້ນີ້ ແລ້ວຄົນໆຊາວໆກ່ອນບຶດໜຶ່ງ ແລ້ວນາງກໍຈະເອົາກະຫຼ່ຳທີ່ນາງລ້າງທຳຄວາມສະອາດນ້ຳເກືອອອກເບິດແລ້ວ ເບິ່ງແລ້ວວ່າບໍ່ເຄັມແລ້ວ ນາງກໍເອົາລົງມາໃສ່ໃນຊາມເຄື່ອງປຸງໄດ້ເລີຍ. ນາງຈະຄົນທຸກຢ່າງ ຜັກຫອມກັບກະຫຼ່ຳເຂົ້າກັນກ່ອນ ຄົນໆໄປແບບນີ້ ບໍ່ຕ້ອງຂະຫຍຳແຮງ ຄົນໆໃຫ້ເຂົ້າກັນຊື່ໆ ເພາະເຮົາຄັ້ນຢູ່ນອກແລ້ວ ເຮົາບໍ່ຈຳເປັນຕ້ອງມາຄັ້ນຢູ່ໃນນີ້. ຫຼັງຈາກນັ້ນນາງກໍເອົາເອັນຂາງົວ ນາງຕົ້ມໄປປະມານ 2 ຊົ່ວໂມງ ເກືອບ 2 ຊົ່ວໂມງເຄິ່ງ ຈະເປື່ອຍພໍປະມານໜຶ່ງ ແຕ່ບໍ່ເປື່ອຍຈົນເລະ. ນາງກໍມາລືບເອົາເສດນ້ຳມັນຕ່າງໆອອກກ່ອນ ເອົາແຕ່ເອັນກັບໜັງ ທຳຄວາມສະອາດດີໆ ແລ້ວເອົາມາໃສ່ກັບຜັກກະຫຼ່ຳ ແລະ ຜັກຫອມບົ່ວທີ່ເຮົາຄັ້ນເມື່ອກີ້ນີ້ ເອົາມາປະສົມໃຫ້ເຂົ້າກັນ ຄົນໃຫ້ຢ່າງເຂົ້າກັນດີ ແລ້ວຊີມເບິ່ງລົດຊາດກ່ອນ ຊີມເບິ່ງນ້ຳວ່າພໍດີບໍ່ ຫຼືວ່າເຄັມເກີນໄປ ຫຼືວ່າຈາງເກີນໄປ. ຖ້າເຄັມກໍຕື່ມນ້ຳໃສ່ ຖ້າຈາງກໍຕື່ມເກືອໃສ່ ຊາດໃຫ້ອອກເຄັມໆ ແຕ່ບໍ່ເຄັມຈົນເກີນໄປ ຈະເຮັດໃຫ້ຜັກບໍ່ສົ້ມ ເຄັມພໍດີເນາະ. ຫຼັງຈາກຄັ້ນທຸກຢ່າງແລ້ວ ຊິມລົດຊາດພໍດີແລ້ວ ນາງກໍຊິເອົາມາໃສ່ກັບໄວ້. ນາງຈະເກັບໄວ້ປະມານ 3 ຫາ 4 ມື້ ເພາະວ່າຊ່ວງນີ້ອາກາດໜາວ ປະມານ 3 ມື້ຫັ້ນພໍດີສົ້ມ ແຕ່ກໍຍັງບໍ່ສົ້ມແຮງປານໃດ. ນາງຫັ້ນມັກສົ້ມໆໜ້ອຍໜຶ່ງ ນາງກໍປະໄວ້ 4 ມື້ 4 ມື້ພໍດີພໍດີ. ເອົາໄວ້ຫ້ອງທີ່ມີອຸນຫະພູມທຳມະດາ ບໍ່ເຢັນ. ນີ້ອາກາດໜາວ ບໍ່ຕ້ອງເອົາໄວ້ນອກບ້ານ ເອົາໄວ້ໃນເຮືອນ ເພາະວ່າຊ່ວງນີ້ເປີດແອອຸ່ນອອກມາເນາະ ໃນເຮືອນກໍຈະອຸ່ນໆ. ຫຼັງຈາກຜ່ານໄປ 4 ມື້ ໄວ້ຂີ້ໆຕົວະບໍ່ພີ່ນ້ອງ ແລ້ວໆ ເປັນແລ້ວ ສົ້ມຜັກກະຫຼ່ຳ ໃສ່ເອັນຂາງົວ ແລະໜັງງົວ. ຈາກເປັນແລ້ວ ນາງກະມາຍຳເນາະ ເຂົາເອີ້ນຍຳ ນາງກະເອົາຂີງໃສ່ ຫອມປ້ອມ ໝາກເຜັດ ແລະໝາກເຂືອ ມາສະເລົາໃຫ້ເຂົ້າກັນ. ຜູ້ໃດມັກນົວກະສາມາດເຕີມແປ້ງນົວໃສ່ອີກໄດ້. ສູດນີ້ແຊບໆ. ຖ້າຜູ້ໃດມັກຄລິບນີ້ ກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ສາວລາວເດີ. ຂໍຂອບໃຈທຸກໆຄົນເຂົ້າມາເບິ່ງຄລິບວິດີໂອ. ຜິດພາດປະການໃດກໍຂໍໂທດຂໍອະໄພ. ຄລິບນີ້ລາແລ້ວ ສະບາຍດີ.